ດ້ຕັດສິນໃຈແລ້ວເນາະພີ່ນ້ອງເນາະ. ຖ້າວ່າເຮັດຢູທູບມັນບໍ່ລອດ ຈຳເປັນກະຕ້ອງໄດ້ເດີນທາງໄປປະເທດໄທນັ້ນແຫຼະເນາະພີ່ນ້ອງເນາະ. ເພາະວ່າບັດຂອງບ່າວແອນກັບສາວໃໝ່ນີ້ກະອອກມາເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ແຕ່ວ່າບ່າວແອນນີ້ເຮັດແຕ່ດົນແລ້ວເນາະພີ່ນ້ອງ ບ່າວແອນເຮັດແຕ່ດົນແລ້ວ ແຕ່ວ່າບັດສາວໃໝ່ນີ້ຫາກໍອອກໄດ້ປະມານເດືອນໜຶ່ງນີ້ແຫຼະເນາະພີ່ນ້ອງ. ເພາະວ່າບ້ານເມືອງເຮົາ ຄ່າຄອງຊີບມັນກະຄ່ອນຂ້າງຈະສູງ ແລະ ທີນີ້ເງິນມັນກະອ່ອນຄ່າຫັ້ນແຫຼະເນາະພີ່ນ້ອງເນາະ. ຍົກຕົວຢ່າງວ່າ ຊີ້ນໝູໂລໜຶ່ງນີ້ກະແສນກວ່າໆແລ້ວເນາະພີ່ນ້ອງເນາະ. ກະເລີຍເຮັດໃຫ້ປະຊາຊົນບ້ານເຮົາ ຫຼືວ່າປະຊາຊົນໃນ ສປປ ລາວ ນີ້ ຈຳເປັນຕ້ອງໄປທຳງານຢູ່ຝັ່ງໄທເພື່ອເອົາຕົວລອດນີ້ແຫຼະເນາະພີ່ນ້ອງເນາະ. ເພາະວ່າຢູ່ໄທກັບຢູ່ລາວນີ້ມັນກະແຕກຕ່າງກັນ ຄ່າຄອງຊີບ ຫຼືວ່າເງິນຄຳນີ້ແຫຼະເນາະພີ່ນ້ອງເນາະ. ກະທີ່ເວົ້ານີ້ກະບໍ່ແມ່ນວ່າຊິດ້ອຍຄ່າປະເທດຕົວເອງ ແຕ່ວ່າບາງຄົນແລ້ວໄປທຳງານແລ້ວມັນມີເກັບກຳໄດ້ ຫຼືວ່າສາມາດເອົາມາສ້າງຕົນສ້າງຕົວ ຫຼືວ່າຫາຊື້ລົດຊື້ຍົນຊື້ດິນຊື້ນາໄດ້ອີ່ຫຍັງຕ່າງໆນັ້ນແຫຼະເນາະພີ່ນ້ອງເນາະ. ເພາະວ່າເຮົາກະເປັນຄົນທີ່ບໍ່ໄດ້ຮຽນລ່ຳຮຽນສູງເນາະພີ່ນ້ອງ ຈົບແຄ່ ມ.7 ແລ້ວກະບໍ່ໄດ້ມີການໄປຮຽນຕໍ່ອີ່ຫຍັງນີ້ແຫຼະເນາະພີ່ນ້ອງເນາະ. ເພາະວ່າເຮັດຢູທູບນີ້ກະ ຖ້າວ່າເປັນແບບນີ້ກະຄົງຈະບໍ່ລອດແລ້ວເນາະພີ່ນ້ອງເນາະ. ກະມີແຕ່ວ່າມາແຈ້ງພໍ່ແມ່ພີ່ນ້ອງ FC ຖ້າວ່າບໍ່ເຫັນບ່າວແອນໄປຖ່າຍຄລິບນີ້ ກະອາດຈະເຫັນບ່າວແອນພຸ້ນແຫຼະ ໄປທຳງານຢູ່ຝັ່ງໄທພຸ້ນແຫຼະເນາະພີ່ນ້ອງເນາະ. ວ້າເຫວ່ແຫຼະພີ່ນ້ອງເອີຍ ບໍ່ມີໃຜດອກເນາະພີ່ນ້ອງ ທີ່ຊິຈາກບ້ານເກີດເມືອງນອນຕົວເອງໄປ ຖ້າວ່າມັນບໍ່ຈຳເປັນ. ຄິດໄປຄິດມາແລ້ວກະແບບວ່າ ໃຈຕົກອຳວ່ຳນະພີ່ນ້ອງເອີຍ ອາດຈະໄດ້ເດີນທາງໄປທຳງານຢູ່ຝັ່ງໄທອີກແລ້ວເນາະພີ່ນ້ອງເນາະ. ແຕ່ກ່ອນກະເຄີຍໄປມາແລ້ວ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ທາງຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເອົ້າ ເຊິ່ງເປີດພາບມາຕອນນີ້ກະຍັງຢູ່ເຮືອນຢູ່ຊານອີກຄືເກົ່າເດີພີ່ນ້ອງເອີຍ. ກະຄ່ອນຂ້າງຈະຫຼາຍມື້ພໍສົມຄວນແລ້ວ ທີ່ບ່າວແອນບໍ່ໄດ້ອອກໄປຖ່າຍຄລິບນັ້ນແຫຼະເນາະພີ່ນ້ອງເນາະ. ກະຕັ້ງແຕ່ເຂົ້າເລີ່ມສຸກເນາະພີ່ນ້ອງເນາະ ກະບໍ່ໄດ້ຄ່ອຍອອກເລີຍ. ກັບປັດຈຸບັນນີ້ ກັບອີກຢ່າງບ່າວແອນກະບໍ່ມີການມີງານ ຫຼືວ່າບໍ່ມີບ່ອນໄປຖ່າຍຄລິບນັ້ນແຫຼະເນາະພີ່ນ້ອງເນາະ. ເນື່ອງຈາກວ່າເຮົາກະນີ້ແຫຼະ ຂີ່ລົດຈົງລົດຈັກໄປເນາະພີ່ນ້ອງ. ຖ້າວ່າໄປຖ່າຍຄລິບກະໄປໄກກະໄປບໍ່ໄດ້ເນາະພີ່ນ້ອງ ໄປໄດ້ເທົ່າທີ່ເຮົາໄປໄດ້ ເວົ້າວ່າຊັ້ນຊະເນາະພີ່ນ້ອງເນາະ. ກະບໍ່ຮູ້ວ່າຊິລອດ ຫຼືວ່າຊິລ່ວງເນາະພີ່ນ້ອງເນາະ. ຖ້າວ່າບໍ່ລອດກະຄົງຈະຈຳເປັນຕ້ອງໄປທຳການທຳງານຢູ່ຝັ່ງໄທອີກຄືເກົ່ານັ້ນແຫຼະເນາະພີ່ນ້ອງເນາະ. ເພາະວ່າບ້ານເມືອງເຮົາກະມັນບໍ່ມີອີ່ຫຍັງເຮັດຢູ່ແລ້ວເນາະພີ່ນ້ອງ ຫຼືວ່າມັນບໍ່ມີບໍລິສັດຮອງຮັບຢູ່ແລ້ວ ຄົນທີ່ແບບວ່າຈົບແຄ່ ມ.7 ບໍ ຫຼືວ່າບໍ່ມີໃບປະລິນຍາຫັ້ນແຫຼະ ເວົ້າງ່າຍໆກະໄດ້ເນາະພີ່ນ້ອງເນາະ. ກະຄືບ່າວແອນນີ້ກະຈົບຕັ້ງແຕ່ ມ.7 ເນາະພີ່ນ້ອງເນາະ. ຫຼັງຈາກທີ່ຈົບແລ້ວກະບໍ່ໄດ້ໄປຮຽນຕໍ່ເນາະພີ່ນ້ອງເນາະ. ກະຄືທີແລກໆວ່າຈະໄປຮຽນຕໍ່ນັ້ນແຫຼະເນາະພີ່ນ້ອງ. ທີແລກໆນະ ບ່າວແອນນະໄປເສັງຢູ່ນະຄອນຫຼວງວຽງຈັນ ຫຼືວ່າໄປເສັງຢູ່ ມຊ ຫຼືວ່າມະຫາວິທະຍາໄລແຫ່ງຊາດນັ້ນແຫຼະເນາະພີ່ນ້ອງເນາະ. ເຊິ່ງແມ່ນວ່າບ່າວແອນໄປເສັງກະໄດ້ຕິດອັນດັບທີ 500 ຄົນເນາະພີ່ນ້ອງເນາະ. ກະຄືຕອນທີ່ບ່າວແອນໄປເສັງນະ ມີຄົນໄປເສັງຢູ່ນະ 18,000 ຄົນເນາະພີ່ນ້ອງ ຢູ່ໃນປະເທດລາວເຮົາທີ່ໄປເສັງຢູ່ ມຊ ນັ້ນແຫຼະ. ແຕ່ວ່າບ່າວແອນນະຕິດອັນດັບທີ 500 ຄົນ. ຖ້າຖາມວ່າຕິດລະດັບນັ້ນເກັ່ງບໍ່ ກະບໍ່ຖືວ່າເກັ່ງ ແຕ່ກະຍັງມີຄວາມສາມາດເຮັດໃຫ້ຕິດອັນດັບໄດ້ນຳໝູ່ເນາະພີ່ນ້ອງເນາະ. ແລະ ຫຼັງຈາກທີ່ນີ້ບ່າວແອນວ່າຊິຮຽນ ແລ້ວກະຄິດໄປຄິດມາກະ ໂອ້ ພໍ່ແມ່ເພິ່ນຫາເງິນສົ່ງຮຽນ ຊິຂາຍງົວຂາຍຄວາຍໃຫ້ບ່າວແອນຮຽນ. ແລະ ທີນີ້ບ່າວແອນຄິດວ່າ ໂອ້ ເຮັດໃຫ້ພໍ່ແມ່ລຳບາກເນາະພີ່ນ້ອງເນາະ. ກະເລີຍເຮັດ ຄິດແບບວ່າເຫັນຄົນອື່ນຫັ້ນແຫຼະເນາະພີ່ນ້ອງ ເພິ່ນບໍ່ໄດ້ຮ່ຳບໍ່ຮຽນ ກະຍັງວ່າໃຊ້ຊີວິດລອດ. ບ່າວແອນກະເລີຍຕັດສິນໃຈບໍ່ໄປຮຽນຕໍ່ເນາະພີ່ນ້ອງເນາະ. ຫຼັງຈາກນັ້ນທີ່ເສັງອອກໄປ ເຮົາກະປະຊື່ໆເນາະພີ່ນ້ອງເນາະ. ອັນນີ້ເລົ່າເລື່ອງອະດີດເນາະພີ່ນ້ອງເນາະ. ເລື່ອງຄົນບໍ່ມີການມີງານ ຖ້າວ່າບໍ່ມີການມີງານນີ້ກະອາດຈະໄດ້ໄປທຳງານຢູ່ຝັ່ງໄທຫັ້ນແຫຼະເນາະພີ່ນ້ອງເນາະ. ເພາະວ່າປັດຈຸບັນນີ້ບ່າວແອນກະຄິດວ່າໜ້າຈະໄປຕໍ່ບໍ່ໄຫວຫັ້ນແຫຼະເນາະພີ່ນ້ອງເນາະ. ກະຊ່ວງນີ້ກະມີແຕ່ວ່າລໍຖ້າເຂົ້າເສັດສິ້ນເນາະພີ່ນ້ອງເນາະ. ເຂົ້າບ່າວແອນນີ້ກະຍັງຢູ່ສີ່ໄຮ່ເນາະພີ່ນ້ອງ ກ່ຽວອີກຈັກສອງສາມມື້ກະໜ້າຈະເສັດສິ້ນແລ້ວເນາະພີ່ນ້ອງເນາະ. ການເຮັດຢູທູບນີ້ກະຄິດວ່າຄົງຈະບໍ່ລອດແລ້ວແຫຼະເນາະພີ່ນ້ອງເນາະ ຖ້າວ່າເປັນແບບນີ້. ຄືຕອນນີ້ກະທາງບ່າວແອນກັບສາວໃໝ່ກະມີແຕ່ວ່າຕຽມໄວ້ແລ້ວເນາະພີ່ນ້ອງເນາະ. ນີ້ແຫຼະ ບ່າວແອນກັບສາວໃໝ່ກະຕຽມໄວ້ເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ຖ້າວ່າມັນບໍ່ໄຫວອີ່ຫຼີກະອາດຈະຕ້ອງໄປທຳງານຢູ່ຝັ່ງໄທນັ້ນແຫຼະເນາະພີ່ນ້ອງເນາະ. ກໍຄືບັດອັນນີ້ນະ ຖ້າວ່າແບບວ່ານາຍໜ້າແລ່ນໃຫ້ນີ້ ກະຈະແບບດ່ວນເດີພີ່ນ້ອງເນາະ. ບ່າວແອນຈະອະທິບາຍແບບດ່ວນ ແບບດ່ວນນີ້ 6000 ເຖິງ 7000 ເນາະພີ່ນ້ອງເນາະ. ແບບທຳມະດາ 3500 ຫຼືວ່າ 4000 ເນາະພີ່ນ້ອງເນາະ. ຖ້າວ່າເຮັດບັດແບບນີ້ເນາະພີ່ນ້ອງ ກໍຖືວ່າແພງເດ້. ແຕ່ວ່າບ່າວແອນນະເຫັນພີ່ນ້ອງທາງຝັ່ງໄທເພິ່ນວ່າມີແຕ່ 1000 ບາດ ເພິ່ນວ່າເນາະພີ່ນ້ອງເນາະ. 1000 ບາດນີ້ຖ້າເອົາຊົ່ວໂມງໜຶ່ງ 2 ຊົ່ວໂມງນີ້ໄດ້ເລີຍ ເພິ່ນວ່າເນາະພີ່ນ້ອງເນາະ. ມັນກະແຕກຕ່າງກັນຢູ່ກັບບ້ານເຮົາເນາະພີ່ນ້ອງເນາະ. ບ້ານເຮົານີ້ແບບດ່ວນນີ້ອາທິດກວ່າໆເນາະພີ່ນ້ອງເນາະ. ກໍຄືແບບທຳມະດານີ້ເດືອນໜຶ່ງເນາະພີ່ນ້ອງ. ບ່າວແອນໄປເຮັດເດືອນໜຶ່ງ ບ່າວແອນໄປເຮັດກັບສາວໃໝ່ເນາະພີ່ນ້ອງເນາະ. ກໍຄືເຮົາບໍ່ມີເງິນໃນຈຳນວນທີ່ແບບວ່າຈ້າງນາຍໜ້າໄປເຮັດໃຫ້ແຫຼະເນາະພີ່ນ້ອງ. ກໍເລີຍທີນີ້ເຮົາກໍໄປເຮັດເອງ. ຖ້າຖາມວ່າຍາກບໍ່ ໄປເຮັດເອງ ມັນກະບໍ່ຍາກເນາະພີ່ນ້ອງເນາະ ກະງ່າຍໆ. ຫຼືວ່າບ່າວແອນນີ້ຊິຫາດີທາງນີ້ບໍ່ເນາະພີ່ນ້ອງ ແບບວ່າພາຄົນໄປເຮັດບັດບໍ່ເນາະພີ່ນ້ອງເນາະ. ຄິດໄວ້ຊື່ໆເນາະພີ່ນ້ອງເນາະ. ກໍມີຫຼາຍໆຄົນເນາະພີ່ນ້ອງເນາະ ກໍບໍ່ຢາກໄປດອກໄທເນາະພີ່ນ້ອງ ຖ້າວ່າມັນບໍ່ຈຳເປັນ. ບາງຄົນກໍຢາກຢູ່ກັບຄອບຄົວ ບາງຄົນກໍຢາກຢູ່ນຳພໍ່ກັບແມ່ ຫຼືວ່າອີ່ຫຍັງຕ່າງໆຫັ້ນແຫຼະເນາະພີ່ນ້ອງ. ແຕ່ວ່າມັນເປັນສິ່ງທີ່ຈຳເປັນສຳລັບບ້ານເມືອງເຮົາເນາະພີ່ນ້ອງເນາະ. ຍົກຕົວຢ່າງໄປທຳງານຢູ່ຝັ່ງໄທເນາະພີ່ນ້ອງເນາະ ຂັ້ນຕ່ຳນີ້ມື້ໜຶ່ງມາຕີເປັນເງິນລາວເຮົານີ້ກະຕົກໄປແລ້ວ 6 ລ້ານປາຍເນາະພີ່ນ້ອງເນາະ. ອັນນີ້ບໍ່ແມ່ນວ່າຊິດ້ອຍຄ່າປະເທດຕົວເອງດອກພີ່ນ້ອງ ແຕ່ວ່າຢູ່ບ້ານເຮົາເດືອນລະ 2 ລ້ານ 2 ລ້ານ 5 ບໍ່ເນາະພີ່ນ້ອງ. ແຕ່ທີນີ້ມາເວົ້າເຖິງຄ່າຄອງຊີບເນາະພີ່ນ້ອງ ຄ່າຄອງຊີບຢູ່ບ້ານເຮົາ ຍົກຕົວຢ່າງ ໝູກິໂລລະ 120,000 ເນາະພີ່ນ້ອງ ປາທູກິໂລລະ 50 ມັນກະເບິດແລ້ວເນາະພີ່ນ້ອງ. ແລ້ວທີນີ້ບັດເງິນເຮົາພັດເລັກໆນ້ອຍໆເນາະພີ່ນ້ອງເນາະ ເພື່ອຊິສິ້ນເດືອນ ເງິນ 2 ລ້ານ 5 ຈັກຊິເອົາໄປໃຊ້ຫຍັງເນາະພີ່ນ້ອງ. ຍົກຕົວຢ່າງນ້ຳມັນກະລິດໜຶ່ງກະ 20 ກວ່າພັນແລ້ວ ເງິນ 2 ລ້ານ 5 ມັນກະເຮັດຫຍັງບໍ່ໄດ້ຫັ້ນແຫຼະເນາະພີ່ນ້ອງເນາະ. ກໍເລີຍເຮັດໃຫ້ປະຊາຊົນບ້ານເຮົາ ຫຼືວ່າປະຊາຊົນໃນ ສປປ ລາວນີ້ ຈຳເປັນຕ້ອງໄປທຳງານຢູ່ຝັ່ງໄທເພື່ອເອົາຕົວລອດນີ້ແຫຼະເນາະພີ່ນ້ອງເນາະ. ເພາະວ່າຢູ່ໄທກັບຢູ່ລາວນີ້ມັນກໍແຕກຕ່າງກັນ ຄ່າຄອງຊີບ ຫຼືວ່າເງິນຄຳນີ້ແຫຼະເນາະພີ່ນ້ອງເນາະ. ແຕ່ທີ່ເວົ້ານີ້ກໍບໍ່ແມ່ນວ່າຊິດ້ອຍຄ່າປະເທດຕົວເອງ ແຕ່ວ່າບາງຄົນແລ້ວໄປທຳງານແລ້ວມັນມີເກັບກຳໄດ້ ຫຼືວ່າສາມາດເອົາມາສ້າງຕົນສ້າງຕົວ ຫຼືວ່າຫາຊື້ລົດຊື້ຍົນຊື້ດິນຊື້ນາໄດ້ອີ່ຫຍັງຕ່າງໆນັ້ນແຫຼະເນາະພີ່ນ້ອງເນາະ. ເພາະວ່າເຮົາກໍເປັນຄົນທີ່ບໍ່ໄດ້ຮຽນລ່ຳຮຽນສູງເນາະພີ່ນ້ອງ ຈົບແຄ່ ມ.7 ແລ້ວກໍບໍ່ໄດ້ມີການໄປຮຽນຕໍ່ອີ່ຫຍັງນີ້ແຫຼະເນາະພີ່ນ້ອງເນາະ. ເພາະວ່າເຮັດຢູທູບນີ້ກໍ ຖ້າວ່າເປັນແບບນີ້ກໍຄົງຈະບໍ່ລອດແລ້ວເນາະພີ່ນ້ອງເນາະ. ກໍມີແຕ່ວ່າມາແຈ້ງພໍ່ແມ່ພີ່ນ້ອງ FC ຖ້າວ່າບໍ່ເຫັນບ່າວແອນໄປຖ່າຍຄລິບນີ້ ກໍອາດຈະເຫັນບ່າວແອນພຸ້ນແຫຼະ ໄປທຳງານຢູ່ຝັ່ງໄທພຸ້ນແຫຼະເນາະພີ່ນ້ອງເນາະ. ວ້າເຫວ່ແຫຼະພີ່ນ້ອງເອີຍ ມີໃຜດອກເນາະພີ່ນ້ອງ ທີ່ຢາກ ບໍ່ມີໃຜດອກເນາະພີ່ນ້ອງ ທີ່ຊິຈາກບ້ານເກີດເມືອງນອນຕົວເອງໄປ ຖ້າວ່າມັນບໍ່ຈຳເປັນ. ຄິດໄປຄິດມາແລ້ວກໍແບບວ່າໃຈຕົກອຳວ່ຳນະພີ່ນ້ອງເອີຍ ອາດຈະໄດ້ເດີນທາງໄປທຳງານຢູ່ຝັ່ງໄທອີກແລ້ວເນາະພີ່ນ້ອງເນາະ. ແຕ່ກ່ອນກໍເຄີຍໄປມາແລ້ວ ຂ້ອຍເຫັນນະພີ່ນ້ອງ ແຕ່ວ່າທີນີ້ກໍມັນກໍໜ້າຈະເຖິງເວລາອັນພໍສົມຄວນຫັ້ນແຫຼະເນາະພີ່ນ້ອງເນາະ. ເຖິງມື້ນີ້ກໍຍັງບໍ່ທັນອອກໄປໃສເນາະພີ່ນ້ອງເນາະ ເພາະວ່າຢຸດກ່ຽວເຂົ້ານີ້ກໍເປັນມື້ທີສາມ ເພາະວ່າເຂົ້າບ່າວແອນນະ ມັນຍັງບໍ່ຄ່ອຍສຸກປານໃດເນາະພີ່ນ້ອງເນາະ. ໜ້າຈະ ເປັນອີກວັນເສົາວັນທິດນີ້ກໍໜ້າຈະໄດ້ກັບໄປກ່ຽວເຂົ້າອີກແລ້ວເດີພີ່ນ້ອງເອີຍ. ເນື່ອງຈາກວ່ານີ້ແຫຼະ ຄັນຊິຈ້າງເຮົາກະບໍ່ພໍມີເງິນຊິຈ້າງເນາະພີ່ນ້ອງເນາະ. ຖ້າວ່າມີເງິນເລັກໆນ້ອຍໆ ກະເອົາໄວ້ໃຊ້ໃນຊີວິດປະຈຳວັນ ຫຼືວ່າໃນຄອບຄົວເນາະພີ່ນ້ອງເນາະ. ຖ້າຖາມວ່າຈ້າງນະໄດ້ບໍ່ ກະໄດ້ຢູ່ເນາະພີ່ນ້ອງ ແຕ່ວ່າມັນກະຊິຂາດທາງນັ້ນ ມາໃສ່ທາງນີ້ ກະເລີຍບໍ່ໄດ້ຈ້າງ ກ່ຽວເອົາສ່ຳທີ່ເຮົາກ່ຽວໄດ້ຫັ້ນແຫຼະເນາະພີ່ນ້ອງເນາະ. ບ່າວແອນກ່ຽວເຂົ້ານີ້ກະ ໂອ້ ຕັ້ງແຕ່ເລີ່ມເດືອນຫຼັງໆອອກມາກະທີ 10 ກວ່າ ບ່າວແອນກະບໍ່ໄດ້ໄປຖ່າຍຄລິບເລີຍ. ຮອດປັດຈຸບັນນີ້ເຂົ້າມັນກະສຸກແດ່ບໍ່ສຸກແດ່ ມື້ກ່ຽວມື້ບໍ່ກ່ຽວຫັ້ນແຫຼະເນາະພີ່ນ້ອງ. ກະເລີຍເຮັດໃຫ້ຊັກຊ້າ ຫຼືວ່າຊ້າຫັ້ນແຫຼະເນາະພີ່ນ້ອງເນາະ. ເຊິ່ງມື້ນີ້ກະພໍດີວ່າເນາະພີ່ນ້ອງ ຖ້າເພິ່ນເອົາດິນມາສົ່ງເນາະພີ່ນ້ອງເນາະ. ກະຄືດິນທີ່ບ່າວແອນຖ່າຍລຸ້ນກ່ອນໆນະ ກະມີທັງຜູ້ຫຼັກຜູ້ໃຫຍ່ ຫຼືວ່າຜູ້ໃຫຍ່ໃຈດີເພິ່ນຊ່ວຍເຫຼືອຫັ້ນແຫຼະເນາະພີ່ນ້ອງເນາະ. ເພິ່ນຊ່ວຍເຫຼືອນີ້ກະ ໂອ້ ຫຼາຍເຕີບແລ້ວເດ້ພີ່ນ້ອງເອີຍ. ເຮືອນຄົວຢູ່ທາງຫຼັງນະ ກະໄດ້ເພິ່ນຊ່ວຍເນາະພີ່ນ້ອງເນາະ. ຖ້າວ່າເພິ່ນບໍ່ຊ່ວຍນີ້ ສຳລັບນ້ຳພັກນ້ຳແຮງຂອງບ່າວແອນເອງນີ້ກະຄິດວ່າຈະບໍ່ໄດ້ແລ້ວແຫຼະເນາະພີ່ນ້ອງເນາະ. ບ່າວແອນກະບໍ່ໄດ້ມີຫຍັງຊິຕອບແທນທາງຜູ້ຫຼັກຜູ້ໃຫຍ່ເພິ່ນແຕ່ລະທ່ານ ມີແຕ່ຄຳວ່າຂໍຂອບບຸນຂອບຄຸນເບິດທຸກທ່ານທີ່ຊ່ວຍເຫຼືອ. ຈັ່ງໃດກໍຂໍອວຍພອນໃຫ້ເພິ່ນມີແຕ່ຄວາມສຸກກາຍສຸກໃຈ ຄອບຄົວຂອງເພິ່ນມີແຕ່ຄວາມຈະເລີນຮຸ່ງເຮືອງກ້າວໜ້າ ໄປໃສມາໃສກໍໃຫ້ເດີນທາງຕະຫຼອດປອດໄພ ຢູ່ດີມີແຮງເບິດສູ່ຜູ້ສູ່ຄົນໃນຄອບຄົວ ເພາະວ່າພໍ່ແມ່ພີ່ນ້ອງ FC ກໍຄືກັນເດີພີ່ນ້ອງເອີຍ. ກໍໂອເຄພີ່ນ້ອງເອີຍ ກະຊັ້ນກໍຈະອັບເດດບໍລິເວນລອບໆເຮືອນ ກະຊິຖ້າເພິ່ນມາສົ່ງດິນຫັ້ນແຫຼະພີ່ນ້ອງ. ນີ້ແຫຼະເຮືອນຊານບ່າວແອນກັນເນາະພີ່ນ້ອງເນາະ. ຫຼາຍໆຄົນກໍວ່າ ໂອ້ ເຮັດຢູທູບມານີ້ລ່ຳລວຍເດີ ເພິ່ນວ່າ. ກໍຄືບ້ານຫຼັງນີ້ ຫຼືວ່າໂຕນີ້ນະ ເງິນຢູທູບຂອງບ່າວແອນບໍ່ໄດ້ມີຈັກກີບພີ່ນ້ອງເອີຍ. ມີແຕ່ນ້ຳພັກນ້ຳແຮງຂອງບ່າວແອນ ແລະກະສາວໃໝ່ເນາະພີ່ນ້ອງ ຄອຍສູ້ຊົນ ຄອຍຫາຊ່ວຍກັນເນາະພີ່ນ້ອງເນາະ. ກໍຄືບ່າວແອນນີ້ເຮັດງານກໍ່ສ້າງນະ 2 ປີເນາະພີ່ນ້ອງ ເຄີຍໄປທຳງານຢູ່ຝັ່ງໄທ ແລະທີນີ້ບ່າວແອນກະໄດ້ເຮັດເອງເນາະພີ່ນ້ອງເນາະ ກໍ່ເອງ ສາບເອງເນາະພີ່ນ້ອງເນາະ. ແຕ່ວ່າປັດຈຸບັນນີ້ກະຄ່ອນຂ້າງຈະເມື່ອຍຫັ້ນແຫຼະເນາະພີ່ນ້ອງ. ຖ້າວ່າມີເງິນເລັກໆນ້ອຍໆ ກະອາດຈະຈ້າງເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ຖ້າວ່າຄົນທີ່ເພິ່ນໄດ້ນະ ເພິ່ນໄດ້ອີ່ຫຼີ ແຕ່ວ່າບ່າວແອນນີ້ບໍ່ໄດ້ມີສ່ວນຫຍັງເລີຍ ເງິນຢູທູບເນາະພີ່ນ້ອງເນາະ. ຢູ່ໃນໂຕບ້ານຫຼັງນີ້ຫັ້ນແຫຼະເນາະພີ່ນ້ອງເນາະ. ຖ້າວ່າມີສ່ວນກໍມີແຕ່ວ່າຢູ່ຂ້າງຫຼັງພຸ້ນເນາະພີ່ນ້ອງເນາະ. ໂຕທີ່ບ່າວແອນກໍ່ຂ້າງຫຼັງນະ ກໍໄດ້ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ ແລ້ວກໍເງິນບ່າວແອນເອງອີກຈຳນວນໜຶ່ງເນາະພີ່ນ້ອງເນາະ. ໃຫ້ບ່າວແອນໄດ້ຫຼັງຄາໂຕນັ້ນແຫຼະພີ່ນ້ອງເນາະ. ຫຼັງຄາໂຕທີ່ບ່າວແອນຊີ້ໃຫ້ເບິ່ງ ບໍ່ຮູ້ເຫັນບໍ່ນີ້ເນາະພີ່ນ້ອງ. ບ່າວແອນໄດ້ໂຕນີ້ນີ້ ກະຫັ້ນກະໄດ້ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍແດ່. ຈັ່ງໃດກະດີໃຈທີ່ເພິ່ນຊ່ວຍ ຫຼືວ່າເພິ່ນເອັນດູສົງສານຈາກເດັກນ້ອຍຄົນໜຶ່ງ ຜູ້ຫຼັກຜູ້ໃຫຍ່ເພິ່ນຮູ້ເນາະພີ່ນ້ອງ. ນີ້ແຫຼະ ຄືມື້ນີ້ກະຊິຕັດອັນນີ້ແຫຼະຖິ້ມເນາະພີ່ນ້ອງ. ຫຼາຍໆຄົນກໍຄອມເມັນເຂົ້າມາຢູ່ວ່າ ບ່າວແອນຕັດເຮັດຫຍັງ ເພິ່ນວ່າ ຢ້ານມັນເຈື່ອນ. ກໍຄືເຫດຜົນທີ່ຊິຕັດນະບໍ່ພີ່ນ້ອງ ເພາະວ່າມັນໃກ້ເຮືອນຫຼາຍ ຢ້ານມັນຂຶ້ນໃສ່ກະໂຫຼ ຢ້ານມັນແຕກເນາະພີ່ນ້ອງເນາະ ຢ້ານມັນແຕກ ກໍເລີຍຈຳເປັນຕ້ອງຕັດ. ເພາະວ່ານີ້ກະເອົາດິນຖົມໃສ່ລົດໜຶ່ງ ເພາະວ່າມັນຊິໂຍດໄປເລີຍເດ້ພີ່ນ້ອງ. ມັນໃກ້ທາງຫຼາຍນີ້ເດ້ ທາງມັນເປັນຮ່ອມມານີ້ ນີ້ແຫຼະເນາະພີ່ນ້ອງ. ບ່າວແອນກະສະອັນນີ້ແຫຼະ ມື້ນັ້ນກະຂົນເຂົ້າໄປກະຈົນວ່າເຕັມນະພີ່ນ້ອງ ແລ້ວກະຖົມເລັກໆນ້ອຍໆ. ແຕ່ວ່າເຮືອນປ້າເພິ່ນກະແລ້ວແລ້ວເນາະພີ່ນ້ອງ. ແຕ່ວ່າອັນນີ້ເຮືອນບ່າວແອນກັບສາວໃໝ່ເນາະ. ແຕ່ວ່າເຮືອນຫຼັງນີ້ເພິ່ນຕັ້ງກ່ອນເດີພີ່ນ້ອງ ເພິ່ນຕັ້ງເສົາໄວ້ກ່ອນ ກ່ອນບ່າວແອນຈະມາແຕ່ງງານກັບສາວໃໝ່ນັ້ນແຫຼະ. ນີ້ແຫຼະ ບ່າວແອນກະຖົມຕາມນີ້ແຫຼະເນາະພີ່ນ້ອງ. ຈັກບ່າວແອນເຫັນໄກ່ບ່າວແອນເປັນຫຍັງກີ້ນີ້ ມັນຈັກເປັນຫຍັງພີ່ນ້ອງເອີຍ ມັນຊັກກິກກິກຢູ່ນີ້ເດ້ ກິກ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  ກໍບໍ່ຮູ້ວ່າມັນເປັນຫຍັງຫັ້ນນີ້ ຫັ້ນນີ້ ຫັ້ນນີ້. ບ່າວແອນກໍລ້ຽງໄກ່ນຳເນາະພີ່ນ້ອງ. ອັນນີ້ກໍຈະເປັນຄອກໄກ່ບ່າວແອນເນາະ. ຂໍອະນຸຍາດເດີພີ່ນ້ອງເອີຍ ກໍອາດຈະຫົກໆເລັກໆນ້ອຍໆຫັ້ນແຫຼະ. ນີ້ແຫຼະ ເຮືອນຄົວທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ. ຖ້າວ່າເພິ່ນບໍ່ຊ່ວຍນີ້ ໂອ້ ຖືວ່າໜັກເດ້. ຂະໜາດເຮັດນີ້ກໍຍັງເບິດຫຼາຍແລ້ວເດ້ພີ່ນ້ອງເອີຍ. ບໍ່ແມ່ນວ່າເບິດນ້ອຍໆເດີ ເຮັດອັນນີ້ນະ. ຖ້າວ່າມີແຕ່ຈ້າງທຸກສິ່ງທຸກຢ່າງ ແຮ່ງບໍ່ໄດ້ແຕ່ຊ່ຳນີ້ຊ້ຳ. ອັນນີ້ບ່າວແອນເຮັດເອງເນາະພີ່ນ້ອງເນາະ. ແຕ່ວ່າງານສາບມາຈາກຈະໜັກແຫຼະພີ່ນ້ອງເນາະ. ບ່າວແອນກໍເລີຍວ່າຊິ ຊິຈ້າງຊ່າງເພິ່ນ ໃຫ້ເພິ່ນສາບໃຫ້ ກໍ່ນີ້ກໍ່ເອງເບິດພີ່ນ້ອງເອີຍ. ກໍຄືມື້ຕໍ່ໄປນີ້ວ່າຈະເທພື້ນນະພີ່ນ້ອງເນາະ ເທພື້ນນີ້ຊິເທເອງ ເພາະວ່າມື້ນີ້ໄດ້ສັ່ງດິນມາແລ້ວ ຊິເທພື້ນເອງເນາະພີ່ນ້ອງ. ນີ້ແຫຼະ ເທພື້ນໂຕນີ້ແຫຼະນີ້ ເບິ່ງ ເອົາໄມ້ເພິ່ນນີ້ເດ້ ເທພື້ນໂຕນີ້ແຫຼະພີ່ນ້ອງ. ຄືມື້ນີ້ນະ ເຫດຜົນທີ່ສັ່ງຫີນ ຫຼືວ່າແຮ່ຊາຍມານັ້ນແຫຼະ ກໍຈະໄດ້ເທພື້ນເນາະພີ່ນ້ອງເນາະ ເພື່ອອະນາຄົດຂ້າງໜ້າເຮັດບ່ອນດັງຟືນດັງໄຟ ນີ້ແຫຼະ. ນີ້ເນາະພີ່ນ້ອງ ນີ້ແຫຼະ ເປັ່ງນ້ຳໃສ່ເປັນທີ່ຮຽບຮ້ອຍແລ້ວນະພີ່ນ້ອງເອີຍ. ເປັ່ງນ້ຳໃສ່ແລ້ວນີ້ ນີ້ ເປັ່ງນ້ຳໃສ່ເຕັມແລ້ວກໍແໜ້ນ. ຫຼັງຈາກນີ້ກໍມີແຕ່ວ່າເທ ຄືເທນີ້ຈະເທເອງເດີພີ່ນ້ອງເອີຍ ບໍ່ໄດ້ຈ້າງ. ມີແຕ່ວ່າຊິຈ້າງ ມີແຕ່ສາບໂຕນີ້ ສາບໂຕນີ້ ແລ້ວກໍສາບເຮືອນໃຫຍ່ແດ່ເນາະ ເພາະວ່າຢາກໃຫ້ມັນແລ້ວເສັດສິ້ນ. ຕັ້ງເປົ້າໝາຍໄວ້ວ່າ ບ່າວແອນນີ້ຊິໄດ້ເອົາລູກເອົາເຕົ້າອັນນັ້ນແຫຼະເນາະພີ່ນ້ອງ ເພາະວ່າຕອນນີ້ກະອາຍຸກະ 26 ແລ້ວເນາະ ເລີ່ມຊິເຂົ້າ 30 ແລ້ວເດ້. ເຖົ້າ ດິນກະແພງໆ ລົດລະລ້ານ ລ້ານຫົກ ລ້ານເຈັດ ກະປາດໂທ້ ເກືອບຮອດ 3,000 ບາດ ເກືອບຮອດ 2 ລ້ານພີ່ນ້ອງເອີຍ. ລວມໆແລ້ວສັ່ງໄປມື້ນີ້ເບິດຢູ່ 2 ລ້ານກວ່າໆເນາະ. ລໍລົດເພິ່ນມາສົ່ງກ່ອນເດີພີ່ນ້ອງເອີຍ ເພາະວ່າເມື່ອກີ້ນີ້ກໍໄດ້ໂທໄປຫາເຈົ້າຂອງລົດ ຄົນທີ່ເພິ່ນຈະມາສົ່ງດິນ ເພິ່ນວ່າລໍຖ້າອີກຈັກໜ່ອຍ ດຽວຈະໄດ້ເຂົ້າມາສົ່ງໃຫ້ ເພິ່ນວ່າເນາະພີ່ນ້ອງເນາະ. ກໍມີແຕ່ວ່າລໍຖ້າເພິ່ນມາສົ່ງເດີພີ່ນ້ອງເອີຍ.